ໄດ້ຊ້ຳ. ຄືເດັດກັນເຮັດຢູ່ເດ້. ໂອ້ ລະວັງຕີນນະ. ເອົາລົງໃສ່ນີ້ກໍໄດ້ລູກ. ລົງໃສ່ຫັ້ນເບິດ. ຫຼຸດແຕກປົວອີກແລ້ວ. ລໍ້ຍາວກະດໍ້ ໃຫ້ລຸງເນືອງນັ້ນສວນໃສ່ ລະເບີດບໍ່? ໂອ້ ພໍລະເບີດ ພີ່ນ້ອງເອີຍ. ເຂົາວາງໃສ່ແລ້ວ ເຂົາມາວາງກັບດັກໃສ່. ບໍ່ມີຫ້ອງນ້ຳເນາະ. ໂດຍ ບໍ່ມີຫ້ອງນ້ຳ. ມີແຕ່ລະເທື່ອຄັນຈະເຂົ້າຫ້ອງນ້ຳແລ່ນຈຳປ່າພຸ້ນເລີຍ ເບິດຄູ່ຄົນ ຄົນບັກຫຼາຍນີ້. ຖ້າກາງຄືນແລ້ວເດັກນ້ອຍມັນຊິມາວາງລະເບີດໃນນີ້. ກາງຄືນເຂົາແບບບໍ່ກ້າໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນພີ່ນ້ອງ ຕອນເຊົ້າໆ ມາໝູ່ບ້ານສາຍບຸນແຫ່ງນີ້ພີ່ນ້ອງເອີຍ. ຈັກຊິຕັ້ງຊື່ໝູ່ບ້ານຫຍັງໃຫ້ ໄປປຶກສາທາງພໍ່ບ້ານເພິ່ນກ່ອນ. ເອົ້າ ທາງນ້ອງແຕກຳລັງເຮັດຫຍັງຫັ້ນນະນ້ອງແຕ? ກຳລັງຂາຍຫົວ. ສະບາຍດີ. ໂອ້ ເອົາ ນ້ອງແຕເພິ່ນກຳລັງມາຂາຍຫົວເພິ່ນວ່າ. ອັນນີ້ເຮືອນເອື້ອຍເທືອງພີ່ນ້ອງເອີຍ. ວານນີ້ລາວໄດ້ຂ່າວດີຫຍັງເບິ່ງ ຂຶ້ນອະນຸຍາດສ່ອງເບິ່ງແດ່ເດີເຮືອນນີ້. ບໍ່ໄດ້ເບິ່ງຮົກນະ ຊິເບິ່ງເຂົ້ານີ້ນະ. ປາດໂທ້ ສາມຊັ້ນ ສາມຊັ້ນພີ່ນ້ອງເອີຍ. ໄປພີ່ນ້ອງເອີຍ ທາງຢູ່ລົດຍັງມີອີກຢູ່ເດ້ນີ້ພີ່ນ້ອງເອີຍ. ນີ້ ນີ້ຢູ່ລົດກໍໄດ້ ສອບແດງຊື້ໃນຮ້ານຫວຽດທາງເຮົາມັນນີ້ ມີໄຂ່ ພິກ ແປ້ງນົວ ປາແດກ ພີ່ນ້ອງເອີຍ. ກໍຖືວ່າສົມຄວນ ອະນາໄມ ອະນາໄມ. ອັນນີ້ຕຽມວາງເສົາບໍ່? ເອີ ສະບາຍດີ. ແມ່ນແລ້ວ ອະນາໄມຕຽມວາງເສົາແລ້ວ. ເອົາພ້າເງາະຖາງໆ ແລ້ວກໍວາງໄດ້ແລ້ວ. ອັນນີ້ມັນເປັນຂຸມບໍ່? ເຂົາຂຸດເຮັດຄານແລ້ວກໍເຂົາອັນນັ້ນລະ ມັນເຄີຍປີນີ້ໄປລະ. ເອີ ມັນເປັນຫຼຸມເຂົາຊິຖົມໃຫ້ເຂົາ. ຊິຖົມຂຸມໃຫ້ເຂົາບໍ່ດຽວນີ້? ເອົາ ຢ້ານເຂົາວ່າເນາະ. ພາກັນລຸຍ ລຸຍ ລຸຍ. ມັນຊັ້ນເອົາລົດເຂົ້າມາຕົກນີ້ເປັນໂທດໄດ໋ເນາະ. ລຸງ ພີ່ນ້ອງ ອ້າຍລຸງເນືອງກັບອ້າຍຫຼິງເພິ່ນ ອ້າຍກົກໝູ່ເນາະ. ເອົາດິນມາໃສ່ແລ້ວວ່າຊິ ເຮືອນນ້ອງໂອ ພີ່ນ້ອງ ອ້າຍນ້ອງໂອຍ. ວານນີ້ຈີ້ກ້ອງໃສ່ແລ່ນປົບຂ້ອຍ ຈັກເປັນຫຍັງບາດນີ້ພີ່ນ້ອງເອີຍ. ໄປ ໄປທັກທາຍເບິ່ງທາງແມ່ຕູ້ປັນກ່ອນ ເຫັນໝູ່ໄດ້ເຄື່ອງໄດ້ຂອງຫຼາຍແລ້ວມີຄວາມຮູ້ສຶກແນວໃດ? ສະບາຍດີ. ໂດຍ ໂດຍ ໄລ່ໂລດໝານະ ຢ່າໃຫ້ເຫົ່າແບບນີ້. ເຈ້ ໄລ່ເຂົາ ຮະ ເພິ່ນຊິວ່າ ຊິວ່າໄລ່ເພິ່ນແລ້ວ ແລ້ວໄລ່ມາ. ຫຍັງຄືມີທີ່ນອນອັນນີ້ ນີ້ນອນພີ້ເລີຍບໍ່? ນອນຢູ່ນີ້. ຮະ ມາແຕ່ ມາແຕ່ທ້ອງ. ອ້າວ ໝອນຕິດກັນບໍ່ອັນນີ້? ໂດຍ ມາແຕ່ເຝົ້າໃຜກໍ? ມາແຕ່ເຝົ້າເຈ້ແກ້ວນີ້ ຄືນນີ້ຊອດທະລຸມມາແລ້ວບໍ່ບອດ. ໂອ້ ໄປນອນເຝົ້າເລີຍ? ໂດຍ ນອນເຝົ້າຢູ່ພຸ້ນ. ໂອ້ ຂະນ້ອຍຫາກໍມາເຊົ້ານີ້. ຫາກໍມາບາງສາຍໆນີ້ແຫຼະ. ເປັນແນວໃດ? ໄຄແດ່ແລ້ວ. ເອີ ໄຄແດ່. ຈ້າງແຕ່ສະຫຼຸບບໍ່ເບິດ ເຂັມພິກ ແຕ່ບໍ່ເຂັມພິກບໍ່ມີຫຍັງພິກ. ເອັນແຕກລາວວ່າ ອັນເສັ້ນແຕກ. ເອີ ສະບາຍດີ. ສະບາຍດີ ເປັນຈັ່ງໃດ ແມ່ຕູ້ປານເຫັນຫຼາຍຄົນໄດ້ເຄື່ອງຂອງເບິດຄູ່ຄົນ ຂອງຝາກຂອງຕ້ອນຫຼາຍ ເຈົ້າມີຄວາມຮູ້ສຶກແບບໃດນີ້? ຂ້ານ້ອຍບໍ່ຮູ້ຫຍັງໃດ. ຮະ? ບໍ່ຮູ້ສຶກຫຍັງ? ບໍ່ໄດ້ຄຽດໃສ່ຂ້ອຍບໍ່? ບໍ່ ບໍ່ໄດ້ຄຽດ ບໍ່ໄດ້ວ່າຫຍັງອີກ ນອນ. ບໍ່ໄດ້ຂີ້ຖີ່ບໍ່? ບໍ່. ບໍ່ໄດ້ຂີ້ຖີ່ເດີ. ບໍ່ຄຽດອີກບໍ່? ສາວເທືອງໄດ້ເຂົ້າສາມຊອບວານນີ້. ໂດຍ ເຫັນບໍ່? ບຸນຂອງເຂົາ. ໄຂ່ອີກສອງແຕະ. ດີໃຈ ດີໃຈນຳຫຼານຢູ່ບໍ່ລະ? ດີໃຈ ເອີ ພູມໃຈນຳເຂົາຢູ່. ເອົາ ມື້ນີ້ເຈົ້າກໍໄດ້ຄືກັນ ມື້ນີ້ແຈ້ງຂ່າວດີ ໄດ້ເຂົ້າຊອບໜຶ່ງ ໄຂ່ແຕະໜຶ່ງ. ໂດຍ. ປອງປາພ້ອມ. ໂດຍ. ແປ້ງນົວ. ໂດຍ. ໂດຍ. ເພິ່ນເຫັນວ່າເຈົ້ານະຢ່າຂີ້ຖີ່ແລ້ວ. ໂດຍ. ເດີ ແລ້ວຕໍ່ໄປລະຢ່າຜິດກັບລູກກັບຫຼານເດີ ເພິ່ນວ່ານະ. ໂດຍ. ນ້ຳໄຫຼທາງກໍບໍ່ໃຫ້ຜິດກັນໃດ໋ ນ້ຳມັນໄຫຼລົງບ່ອນຕ່ຳ. ແລ້ວແຕ່ໃດ ເດີ ແລ້ວແຕ່ ແລ້ວແຕ່ແບບໃດ? ວ່າພື້ນວ່ານ້ຳໄຫຼລົງມາທາງຫັ້ນ ແລ້ວແຕ່. ນ້ຳນະມັນຊິໄຫຼລົງບ່ອນຕ່ຳເດີ. ມັນບໍ່ໄຫຼຂຶ້ນໂນນ. ວ່າມັນໄຫຼຢູ່ແລ້ວ ນ້ຳ ເຮັດໃດກໍໄດ້ ໄຫຼລົງລຸ່ມນີ້ແຫຼະ. ເອົາ ມັນຄ່ອຍຢູ່ໃສມັນກໍ ຮະ? ເອົາປະຫັ້ນກໍໄດ້. ມັນຄ່ອຍຢູ່ໃສມັນກໍໄຫຼຢູ່ຫັ້ນ. ມັນໄຫຼໄປຕາມຄ້ອຍນະ. ແມ່ນ ບໍ່ຢາກໃຫ້ຜິດກັບລູກກັບຫຼານໃນເລື່ອງບໍ່ເປັນເລື່ອງ. ໂດຍ ເລື່ອງທີ່ມັນບໍ່ເປັນເລື່ອງ ບໍ່ຢາກໃຫ້ຜິດກັນ ຕົວໃດທີ່ມັນບໍ່ເປັນເລື່ອງ. ມັນຢາກໄຫຼກໍຢ່າມັນແຫຼະ ຂ້ານ້ອຍກໍນອນຢູ່ເຮືອນຂ້ານ້ອຍ ຂີ້ຂ້ຽວ. ຢ່າແລ້ວບໍ່? ຢ່າຜິດກັບລູກກັບຫຼານແລ້ວບໍ່? ກໍຢ່າແລ້ວເດ້. ດີ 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 ອ່ະ ໄປ ພໍ່ເຖົ້າວັນໄຊໄປຫາມ. ໂດຍ. ຫຼືວ່າເອົາລໍ້ໄປຍູ້? ອັນນີ້ເຮີ້ຍ ເອົາລໍ້ອັນນີ້ເຮີ້ຍ ໄປຍູ້ເອົານະ. ເອົາລໍ້ໄປຍູ້ເອົາກໍໄດ້. ໄປຫາມ ໜັກເຕີບໄດ໋ຍາເອີຍ. ໂອ້ 50 ໂລກໍໜັກເຕີບ. ເພ ລຸງ ເພ ໄປ ໄປ ໄປ. ຂ້ອຍຊິສຳພາດແມ່ຕູ້ປັນກ່ອນ. ໂດຍ. ໂດຍ. ດີໃຈບໍ່ໄດ້ຄືໝູ່ນີ້? ໂດຍ. ຮະ? ດີໃຈ. ຕົວນີ້ສຸດແລ້ວຕິວ່າ. ເຂົ້າມາມັນກໍບໍ່ເຫັນຂ້ອຍ ກ້ອງຂ້ອຍແລ້ວ. ບໍ່ແລ້ວ ລໍ້ ທາງລໍ້ເດ້ຍາ. ເອີ ລໍ້ມັນໃຫຍ່ປານນັ້ນບໍ່? ໂດຍ. ຂ້ານ້ອຍຍວກນ້ຳໃຫ້ພ້ອມບໍ່ຄືນ? ຍວກນ້ຳໃຫ້ໃຜ? ໃຫ້ແກ້ວຂ້ານ້ອຍຫັ້ນນະ. ໃຫ້ຕູ້ແກ້ວບໍ່? ໂດຍ. ເອີ ຍວກນ້ຳໃຫ້ອັນມັນແດ່ ມັນວ່າບໍ່ໄດ້ບອກດອກ ມັນກໍໄດ້ຄິດເຫັນ ຄິດເຫັນມັນນັ້ນແຫຼະຍາຍ. ແມ່ນບໍ່? ໂດຍ ຂ້ານ້ອຍກໍດີເຫັນແລ້ວ ຂ້ານ້ອຍກໍອັນນັ້ນ. ມື້ນີ້ໄດ້ກິນເຂົ້າກິນນ້ຳຫຍັງມື້ນີ້? ໂອ້ຍ ທອດໄຂ່ອັນໂຕອັນບ່າວອັນວຽງຊື້ມາໃຫ້ຫັ້ນແລ້ວ. ອໍ ທອດໄຂ່ໂຕບ່າວວຽງເອົາໃຫ້ຫັ້ນແຫຼະ ເຮົາກໍໄດ້ ພໍໄດ້ກິນຢູ່ ຍັງສອງສາມໝາກ ບາດນີ້ນັ້ນ. ໂອ້ ມື້ນັ້ນເພິ່ນເອົາໃຫ້ເມຍຢູ່ບ້ານແດ່. ອັນນັ້ນກໍບໍ່ໄດ້ກິນດອກ. ຂ້ອຍຊິໄປເບິ່ງລຸງວັນໄຊຍູ້ເຂົ້າກ່ອນເດີ. ໂດຍ ໂດຍ. ນີ້ພີ່ນ້ອງເອີຍ ເອົາລໍ້ມາໃສ່ເອົາເລີຍ ລຸງວັນໄຊ. ຮະ? ຫາມໄດ້ບໍ່? ຮະ? ຫາມບໍ່ໄດ້ຊ້ຳ. ຄືເດັດກັນນັ້ນຢູ່ເດ້. ໂອ້ ລະວັງຕີນນະ. ເອົາລົງໃສ່ນີ້ກໍໄດ້ລູກ. ລົງໃສ່ອັນເບິດ. ຫຼຸດແຕກປົວອີກແລ້ວ. ລໍ້ຍາວກະດໍ້ເຮີ້ຍ. ໂດຍ. ໄດ້ມາແຕ່ໃສລໍ້ຍາວແຮງປານນີ້? ຊື້ນຳຫວຽດມັນສົງສານ ແລ້ວມັນກໍຂາຍໃຫ້ 500,000 ນີ້. ເອີ ແຕ່ຄາວນັ້ນ ແຕ່ຄາວນັ້ນພຸ້ນແຫຼະ ແຕ່ຄາວມັນໄດ້ເງິນແດ່ ແຕ່ກະປ໋ອງບໍ່ອຶດ. ເອີ ລູກລະຊິຂາຍໃຫ້ພໍ່ 500,000 ພໍ່ເອີຍ ລະພໍ່ໄດ້ເອົາບໍ່? ເອົາແລ້ວ. ຍູ້ເຂົ້າ ຍູ້ເຂົ້າຊະ. ມັນຫຍັງອັນນີ້ ຄືລຸຍມາເຮັດເບິດທັງອັນນັ້ນນີ້ ຕັດພາບມາເບິ່ງທາງນີ້ ເພິ່ນເຄຍພື້ນທີ່ຊິອັນນັ້ນ. ສະບາຍດີ ລຸຍພາກັນເຮັດຍຸບຍິບຍຸບຍິບອີ່ຫຼີນີ້ເນາະ. ຮົກແຮງອັນນີ້ ລະວັງງູເຫົ່າມັນລົງຢູ່ໃນຮູແປວນີ້ເດ້ນີ້. ສະບາຍດີ ສະບາຍດີ ສະບາຍດີທົດສະກັນ. ແຕ່ໃນເລື່ອງອີ່ຫຼີນີ້ ໝໍໃດໃຫຍ່ແດ່ມາເຮັດວຽກໂລດ ໝໍນ້ອຍລະຢູ່ພຸ້ນເຕະຕໍ່ຢູ່. ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເລີ່ມລົມເນາະ. ວ້າວ ເຄຍພື້ນທີ່ຮຽບຮ້ອຍ ຟ້າທາງ ທາງຫຍ້າພໍໄດ້ເອົາວາງເສົາ. ເຈົ້າຂອງເພິ່ນນີ້ຮູ້ຈັກກັບເພິ່ນຢູ່ບໍ່ນີ້? ກໍຮູ້ຈັກຢູ່ ແຕ່ວ່າອັນນີ້ນີ້ຊິຖົມຫຼຸມໃຫ້ເພິ່ນ ເພາະວ່າເຮັດເຕົາໃນເດີ່ນເພິ່ນເດ້ ກໍເລີຍຊິຖົມໃຫ້ເພິ່ນ. ເຈົ້າບໍ່ເຮັດເຕົານີ້? ໂດຍ. ເອີ ຂ້ອຍລະຄິດວ່າໂພນແມ່ນ ບໍ່ໄດ້ແມ່ນໂພນແຕ່ເກົ່ານະ ແມ່ນບໍ່? ບໍ່ແມ່ນໂພນ. ເອີ ອັນນີ້ເປັນອັນບ່ອນຂ້ອຍເຮັດເຕົາໃສ່ດິນເພິ່ນເດ້. ເຮັດເຕົາຖ່ານເດ້ ກໍເລີຍມາຖົມໃຫ້ເພິ່ນ. ເຄຍພື້ນທີ່ໃຫ້ເພິ່ນເລີຍເນາະ. ໂດຍ. ລຸງເນືອງເປັນຜູ້ສ້າງຖົມຂຸມ ເດັກໆເປັນຜູ້ຂຸດ ແມ່ເປັນຜູ້ຖາງປ່າ. ໂດຍ. ກະແນມຢາກກວາຍແຂ່ງເດັກນ້ອຍ ບໍ່ໄດ້ ໄດ້ກວາຍແຂ່ງກັນ. ນີ້ລະພີ່ນ້ອງ ພາບບັນຍາກາດ ແຕ່ເພິ່ນຊ່ອຍກັນເຮັດກັນທຳ ເພິ່ນດີໃຈເດ້ພີ່ນ້ອງເອີຍ ຊິໄດ້ເຮືອນ. ແມ່ນໃຜເນາະ ອັນນີ້ໃສ່ອັນນີ້. ຖ້າແມ່ນມີຈັກຕັດຫຍ້າງ່າຍເນາະລຸງເນືອງ. ຕະຣັນ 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 ໃຫ້ລຸງເນືອງນັ້ນຊວນໃສ່ ລະເບີດບໍ່? ໂອ້ ພໍລະເບີດ ພີ່ນ້ອງເອີຍ. ເຂົາວາງໃສ່ແລ້ວ ເຂົາມາວາງກັບດັກໃສ່. ບໍ່ມີຫ້ອງນ້ຳເນາະ. ໂດຍ ບໍ່ມີຫ້ອງນ້ຳ. ມີ ແຕ່ລະເທື່ອຄັນຈະເຂົ້າຫ້ອງນ້ຳແລ່ນຈຳປ່າພຸ້ນເລີຍ ເບິດຄູ່ຄົນ ຄົນບັກຫຼາຍນີ້. ຖ້າກາງຄືນລະເດັກນ້ອຍມັນຊິມາວາງລະເບີດໃນນີ້. ກາງຄືນເຂົາແບບບໍ່ກ້າໄປ. ສຳຄັນຢູ່ໃດ໋ ຫ້ອງນ້ຳນີ້ກໍໄດ້ເນາະ. ຂຸດລົງນີ້ ວານນີ້ໄດ້ສາມຊັ້ນ. ໂດຍ ບໍ່ແມ່ນໄດ້ສອງຊັ້ນກັນເນາະ. ສາມຊັ້ນ. ອໍ ດີໆໆ ຂ້ອຍມາຂ້ອຍຈັ່ງຊິບໍ່ໄດ້ຍັດເຂົ້າມາ. ໂອເຄ ບໍ່ມີບັນຫາ ຕຽມພ້ອມໃຫ້ສະເໝີ. ເອົ້າ ທ່ານໃດທີ່ຊື້ເຂົ້ານະ ທຳໃຈໄວ້ເດີເນາະ ເຮົາມາກິນນຳພີ່ນ້ອງ ບ່າວບອດກໍມາກິນນຳ. ໂດຍ ບໍ່ມີບັນຫາ ຕາມເພື່ອນແລ້ວ. ເຖິງບໍ່ມີກໍຫາໃຫ້ກິນໄດ້ບ່າວເອີຍ. ບ່າວບອດກໍບໍ່ແມ່ນວ່າຊິມາກິນຜູ້ຄາບເທື່ອພໍ້ ໂອ້ຍ ຈັ່ງຈຳຈັ່ງກິນ. ໂດຍ. ຮະ ມັນບໍ່ພໍບໍ່? ຂີ້ດິນນະບໍ່ ບໍ່ພໍ? ບໍ່ເຫຼືອແລ້ວຊິບໍ່ພໍນະ ຂຸດພີ້ເນາະ ແຖວຕີນເອື້ອຍເທືອງນະ. ຕົງນັ້ນແນ່ກ່ອນ ມັນໂນນເຕີບໃດ໋. ຂຸມໃຫຍ່ ຂຸມໃຫຍ່ ຕົວນີ້ລະຂຸມໃຫຍ່ ກັບຕົວນີ້ນີ້. ໃຄແນ່ ມັນນີ້ບໍ່ແດດປານໃດເນາະ ຂຸມນີ້ກໍໄດ້. ໃຄແນວໜຶ່ງມັນບໍ່ແດດກໍຊິວ່ານີ້. ໂດຍ. ສຳບາຍໄດ້ນ້ຳໃຊ້ພ້ອມເນາະ ໃຊ້ກໍຍກໃຊ້ເລີຍ. ໂດຍ. ໃສຄັກນ້ຳເຈົ້າເນາະ. ໃສຄັກ. ຄືໃສວ່ານ້ຳນ້ອງແຕບໍ່ທັນໃສປານໃດເດ້ ສັກກ່ອນກໍໄດ້. ໂອ້ໂຫ ນີ້ ເປັນນ້ຳສາຍອັນບໍ່ ແບບໜ່ວຍທີ່ວ່າທຸບຖິ້ມໃນເຮືອນນ້ອງແຕກໍໄດ້ຖິ້ມຊື່ໆເນາະ. ໂດຍ. ບໍ່ໃສເລີຍໜ່ວຍນັ້ນກໍໄດ້. ບໍ່ແມ່ນບໍ່ໄດ້ຂໍເພິ່ນບໍ່? ຮະ ບໍ່ໄດ້ຂໍນຳເຈົ້າທີ່ນຳບໍ່? ໂດຍ. ມັນກໍມີສ່ວນຢູ່ໄດ໋ ຄັນວ່າບໍ່ໄດ້ຂໍເພິ່ນເດ້ ເຮັດຫຍັງຕ້ອງຂໍເພິ່ນເດ້. ເພິ່ນບໍ່ໃຫ້ເນາະ. ໂດຍ. ອ້າຍແວ່ນ ອັນນີ້ ເຫັນມື້ໃດກໍໃສ່ແວ່ນ ລຶ້ງເລີຍລະ ບັດໃຫຍ່ກໍເປັນໜຸ່ມແວ່ນເລີຍແຫຼະ. ບ່າວແວ່ນ ເທ່ເດ້ ຄົນແວ່ນນີ້ກໍໄດ້. ເວົ້າເທົ່າໃດເຮັດແຮງຮ້າຍໆ ບໍ່ໄດ້ນະ. ມັນຊິກະ ຂ້ອຍຢາກໃຊ້ບໍ່ໄດ້. ເຮີ້ຍ ຢ່າເຂົ້າມາອີກນ້ອຍນະ. ຫຍັບໄປຫຼິ້ນ ຜູ້ໄປ ຜູ້ໄປຫຼິ້ນ ຢ່າພານ້ອງມາ ຢ່າວ່າ ເບິ່ງດູຫາ. ໂອ້ຍ ຢ້ານສຽມ ຈົກສຽມນັ້ນນະ ພານ້ອງຢູ່ກະລ່າງ ພານ້ອງຢູ່ກະລ່າງເຮືອນຜູ້ໄປ. ມັນແດດ ມັນແດດ ໄປຢູ່ກະລ່າງເຮືອນ. ນີ້ຍັງບໍ່ທັນເຫັນໃຜເຂົ້າມາເນາະ ຖ້າຂ້ອຍມາ ໂດຍ ຜູ້ແລກບໍ່ນີ້? ໂດຍ ຍັງບໍ່ທັນໄດ້ມີໃຜເຂົ້າມາ. ຕອນເວັນນີ້ຊິເຮັດຫຍັງກິນ? ຊິຕຳໝາກຫຸ່ງ ຍັງຢູ່ໝາກຫຸ່ງນະ ແລ້ວກະຊິອັນ ເອົາກະດູກໝູທີ່ບ່າວແຊນເພິ່ນຊື້ໃຫ້ ຊິມາແກງສູ່ກິນ. ອ້າວ ຈັດໄປ ຈັດໄປ ເວົ້າຫຍອກຊື່ ຂ້ອຍບໍ່ໄດ້ຢູ່ນຳ. ຫາ ຂ້ອຍຊິຖ່າຍຄລິບນີ້ແຫຼະ ຊິລົງສະຫວັນ. ໂອ້ ແວະເຂົ້າມາຢ້ຽມເບິ່ງຕອນເຊົ້າ ມາກໍມາແວະໄດ້. ໂອ້ ຢ້ານຄັນມາແວະອີກທີກໍພຸ້ນລະ ເລີ່ມ 6 7 ໂມງແລງພຸ້ນລະ. ໂດຍ ພໍດີກິນເຂົ້າແລງນຳເລີຍ. ເອີຍ ຂ້ອຍກໍເມືອກິນນຳເມຍຂ້ອຍພຸ້ນແຫຼະ ເມຍຂ້ອຍກໍເຮັດກິນຖ້າເຮືອນເນາະ. ອ້າວ ກໍບອກແຫຼະ ຂໍກິນນຳເພິ່ນກ່ອນຊັ້ນດອກ. ບໍ່ໄດ້ເນາະ ລຸງໜຶ່ງເນາະ ເມຍໄຫ້ໄດ໋. ຢ້ານເມຍໄຫ້ບໍ? ເອີ ເຂ່ຍລົງ ເຂ່ຍລົງອັນນັ້ນນະ ເຂ່ຍລົງຫັ້ນນະ ອັນນັ້ນນະ ມັນຊິແຕກນະ ເຂ່ຍລົງລິງ. ອັນນັ້ນຂວດນະລູກ ເອີ ເຂ່ຍລົງນີ້ຂວດນະ. ເຂົາກິນແລ້ວເຂົາດຶກເຂົ້າມາ ເຫັນມັນຫົກແລ້ວດຶກໂລດໄດ໋ເນາະ. ແມ່ນ ນັ້ນເຫຼັກເດ້ນະ. ນີ້ໆ ເອື້ອຍເທືອງຖາງປ່ານີ້ ໂດຍ ມາແລ້ວ ແລ້ວໃຫ້ລາວມາຂຸດຈຸດນີ້. ເຫຼັກລຸກໜາ ຮະ ເຫຼັກລຸກໜາບໍ? ໂອ້ ມືດພີ່ນ້ອງເອີຍ ແມ່ນ ມືດຄືຢູ່. ໃຄແນ່ແຕ່ເຮົາມີໄມ ໄກກໍໄດ້ຍິນ. ໂດຍ ນີ້ຫ່າງເປັນ 6 7 ແມັດ ເຮົາຖ່າຍກໍໄດ້ຍິນພີ່ນ້ອງເອີຍ. ສະບາຍອີ່ຫຼີຮອບນີ້ ເອົາ 10 ແມັດກໍໄດ້ ນີ້ ມັນຈັ່ງບໍ່ເກະກະເພິ່ນຖ່າຍ ເພິ່ນເຮັດວຽກ. ງ່າຍ ຜ້າພັນຜ້າໂຄ້ງເນາະ. ໂດຍ ໃກ້ຊິເຕັມແລ້ວ ໃກ້ຊິເຕັມແລ້ວ. ນີ້ ເບິ່ງຜ້ານະ ຂ້ອຍຊິລອງພັນເບິ່ງນີ້ ເທື່ອຂ້ອຍກໍພັນເປັນເດ້ຊັ້ນນະ. ມັນບໍ່ເຂົ້າຜ້ານະ. ຮະ? ຜ້າບໍ່ເຂົ້າ. ລອງຜ້ານີ້ກັນ ຜ້າບໍ່ຄົມເນາະ. ໂດຍ ໂອ້ ບ່າວບອດນີ້ເກັ່ງອີ່ຫຼີ. ໄມ້ເຂົາຢູ່ໃສ? ຫັ້ນ ຫັ້ນເດ້ ຫັ້ນເດ້ ຫັ້ນເດ້. ວ່າແຕ່ບ່າຍພັນລະເສຍໂລດເນາະ. ເອົາເດີ ເກັ່ງ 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 ບ່າວບອດເກັ່ງອີ່ຫຼີ. ຜ້າຄັນຄົມນີ້ຖືວ່າງ່າຍກວ່ານີ້ເນາະ. ໂດຍ ສູ້ໆ ສູ້ໆ ບ່າວບອດ ສູ້ໆ. ນີ້ ຕົວໃຊ້ແຮງງານບ່າວບອດ. ຊ່ຳຕັດອັນຫຍ້າຂ້ອຍເຮັດເນາະ. ໂດຍ ໂອ້ ເກັ່ງອີ່ຫຼີ. ໂອ້ຍ ຢ່າຍ່ອງ ນັ້ນ ເມື່ອຍ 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 ລອງຊື່ໆ. ແມ່ນວ່າເຮົາຢືນພັນ ມັນໄດ້ໜ້ອຍເດ້. ໂດຍ ເຊົາວາກ ເຊົາວາກ ເມື່ອຍຂະໜາດພີ່ນ້ອງເອີຍ. ນີ້ໆ ບໍ່ໄດ້ເປັນຄຸ້ມນີ້ໆ ເພິ່ນຫັ້ນລົງໄປຫັ້ນ. ໃຜກໍເປັນຜູ້ເຮັດເຕົາຖ່ານນີ້ ລຸງເນືອງນີ້ບໍ່ ຫຼືເຈົ້າເອງ? ໂດຍ ເຈົ້າເຮັດກັບໃຜນະ? ແຕ່ກີ້ເຮັດກັບຜົວ ຕອນຢູ່ນຳກັນ. ແຕ່ຄາວມີຜົວ. ໂດຍ. ໂອ້ ຂໍເພິ່ນ. ໂດຍ. ດິນນີ້ຄົນໄທບ້ານໃດ? ໄທບ້ານນ້ອຍເດ້. ເອີ ໄທບ້ານດອກບັກແງວນຳກັນນີ້. ໂດຍ. ເອົາ ລຸຍ ລຸຍ ລຸຍຊັ້ນນະ. ແລ້ວກໍເລີຍຄິດໄປຄິດມາກໍເລີຍຢາກມາຖົມດິນ ຖົມໃຫ້ເພິ່ນ ເຮັດແລ້ວ ແລ້ວກໍຕ້ອງຖົມໃຫ້ເພິ່ນ. ຍັງດີມື້ນີ້ເຈີອາກາດບໍ່ແດດ. ໂດຍ. ຄັນມື້ແດດນີ້ຂ້ອຍປົບເຂົ້າກັນລ່າງແລ້ວ. ລູກເຕົ້າລາວກໍສາມັກຄີກັນຂະຫຍັນ ເຂົາກໍໄວຫຼິ້ນກໍບໍ່ໄປຫຼິ້ນເນາະ. ໂດຍ. ປົກກະຕິເດັກນ້ອຍຊ່ຳນີ້ເຂົາຊິຫຼິ້ນເກມ ໄປຫຼິ້ນນຳໝູ່ນຳພວກ ບໍ່ເຮັດວຽກເດ້ນີ້. ເອົາ ພີ່ນ້ອງເອີຍ ຊິໄດ້ຈົບຄລິບລົງກ່ອນ ເມືອເຮືອນກ່ອນ. ຫຍັບອອກ ຫຍັບອອກລູກ ເອົາໄມ້ ໄມ້ ໄມ້ ໄມ້. ຮະ ລືມໄມ້ບໍ່? ເອົາໄວ້ ຂ້ອຍຊິເມືອແລ້ວ ນ້ຳເຕັມອີກແລ້ວນີ້. ກັບກ່ອນ ເດີໂຕ ເອື້ອຍເທືອງ ເອີ້ນເອົາລູກເຈົ້າເຂົ້າເດີ່ນນີ້ເບິດ ຊິຖອຍລົດ. ເປັນຫຍັງເບົາ? ຮະ? ເປັນຫຍັງ? ໂອ້ຍ ເປັນປົກກະຕິລາວ. ຂ້ອຍຊິກັບກ່ອນ ລຸງວັນໄຊ ບາດນີ້. ໂດຍ ໂດຍ ກັບກ່ອນເດີ. ໂດຍ ໂດຍ ໂດຍ. ເອົາ ເອົາ ເອົາ. ເດີນທາງປອດໄພເດີບ່າວ.